ກັບສະບາຍດີປ້າລຸງ, ມື້ນີ້ກໍມາພົບກັບຊ່ອງແມ່ນ້ອງບອຍເດີ. ມື້ນີ້ນ້ອງບອຍຮັບອາສາຖ່າຍຄລິບແທນແມ່ນ້ອງບອຍ, ຊິພາມາເບິ່ງໄຖນາ ເພາະວ່ານ້ອງບອຍເລີ່ມໄຖນາແລ້ວ, ຝົນມັນເລີ່ມຢຸດຕົກແລ້ວ, ເລີ່ມໄຖຂອງຕົວເອງລະ. ອ້າວ ອ້ວນ. ສະບາຍດີປ້າລຸງ. ຊື່ຫຍັງເຈົ້ານະ? ຊື່ອ້ວນ. ຊື່ອ້ວນ. ໂອ້ ສົມຊື່ເນາະ. ມື້ນີ້ກໍໝູ່ນ້ອງບອຍມາຊ່ອຍໄຖນາ ເພາະວ່ານ້ອງບອຍໄປຊ່ອຍໝູ່ນ້ອງບອຍມາແລ້ວລະ, ໝູ່ກໍຕ້ອງມາຊ່ອຍແທນນ້ອງບອຍຄືເກົ່າບັດນີ້. ຊິໃຫ້ເບິ່ງໝູ່ນ້ອງບອຍໄຖນາ ເພາະວ່ານ້ອງບອຍໄຖຮຽບຮ້ອຍແລ້ວ ເຫຼືອແຕ່ຄາດ, ໄຖບໍລິເວນໃນຄອກຮຽບຮ້ອຍ ເຫຼືອແຕ່ຄາດ. ດຽວຊິພາໄປເບິ່ງບັນຍາກາດຢູ່ທົ່ງນາ. ສະບາຍດີປ້າລຸງເດ້. ອັນນີ້ກໍໝູ່ນ້ອງບອຍ, ໝູ່ນ້ອງບອຍຊື່ໂອມ, ອັນນີ້ຊື່ອ້ວນ ອັນນີ້ນະ. ຄາດນາ. ເອົາຄາດໃຫ້ລຸງເດີ. ໂຕຊິຄາດໃຫ້ລຸ່ມ. ວ່າໃຫ້ແລ້ວບໍ່? ໃຫ້ໄດ້ກໍໄດ້, ຄາດທັງລຸ່ມມາແລ້ວ ແລ້ວຈັ່ງຄາດໄລ່ຂຶ້ນມາກໍໄດ້, ຄາດລົງໄປເລື້ອຍໆ ຈັ່ງຢ່າໃຫ້ມັນຕຳຫົວໄດ໋. ຂີ້ຄ້ານປາດ. ຢ່າເຮົາໂລດນະ. ເພາະວ່າເຮົາໄຖໃຫ້ມັນເປັນຮ່ອງທາງກາງເດ້. ເຂີ່ຍມາກົບເອົາ, ຮ່ອງແດ່ກໍຢ່າມັນ. ກໍຢ່າມັນລະ. ແລ້ວແລ້ວບໍ່? ບໍ່ແລ້ວດອກ ອ້ວນ ພຸ້ນ ຮອດປ່າພຸ້ນໄດ໋ນາເຮົານະ. ພຸ້ນ. ໂອ້ ສາມມື້ ສີ່ມື້. ບໍ່ແມ່ນມື້ດຽວ, ບໍ່ແມ່ນແຕ່ທ່ອນໃນນີ້ໄດ໋. ກໍຊິຕຶກແຫແຫຼະ ຖ່າຍລົງເລີຍ. ຊິພາໄປຕຶກແຫອີກ. ດຽວຫວ່ານເຂົ້າ ຄາດນາແລ້ວກ່ອນ ຈັ່ງໄປຕຶກແຫອີກ. ຫຼິ້ນນ້ຳໜອງ. ເຂົ້າຮົ້ວເດ້ເນາະ ວ່າ ເຂົ້າຮົ້ວນີ້ຕົກນ້ຳເລີຍ. ຕົກນ້ຳໜອງເລີຍໂລດແລ້ວເນາະ ອ້ວນ. ເຂົ້າຮົ້ວນີ້ ໂອ້ ຢາກຫຼິ້ນນ້ຳວ່າຊັ້ນ. ຄາດກໍຕ້ອງຄາດຕັດໄປຕັດມາ ຕັດໄປຕັດມາແນວນີ້ກ່ອນ, ບາດແລ້ວຄ່ອຍຄາດໄປທາງຍາວ. ຊັ້ນລະດິນມັນບໍ່ພຽງ ເພາະວ່າມັນເປັນດິນດາກນະ, ມັນເປັນກ້ອນ ມັນບໍ່ໄດ້ເປັນຜົງ. ໄຖອອກມາເປັນກ້ອນຂີ້ໄຖໃຫຍ່ໆຫັ້ນເດ້. ມັນລະ ບາດນີ້ມັນຊິຄາດຍາກ ມັນແຕກຍາກ ມັນໜຽວ ດິນໜຽວເນາະ. ວ່າ ນີ້ດິນນານ້ອງບອຍມັນຊິເປັນແນວນີ້ ມັນຊິເປັນກ້ອນໃຫຍ່ ເພາະວ່າມັນຊິຄາດແຕກຍາກມາກ. ດຽວຊິພາໄປເບິ່ງພໍ່ນ້ອງບອຍຫວ່ານເຂົ້າເນາະ. ພໍ່ນ້ອງບອຍກໍເປັນຄົນຫວ່ານ ນ້ອງບອຍກໍຊິເປັນຄົນໄຖກັບຄົນຄາດກັບໝູ່. ປີນີ້ໃຫ້ພໍ່ນ້ອງບອຍພັກຜ່ອນໄດ້ແລ້ວ ເພາະວ່າລູກຊາຍໃຫຍ່ແລ້ວ ເຮັດຊ່ອຍໄດ້ແລ້ວ. ຍັງແຕ່ນ້ອງບິກຍັງບໍ່ທັນໄດ້ເກັ່ງປານໃດ, ຖ້ານ້ອງບິກເກັ່ງກໍຊ່ອຍກັນໄດ້ລະ. ຫວ່ານຮອດໃສແລ້ວເຫາະ? ຊິອັດນ້ຳໃສ່ເລີຍບໍ່? ອັດເລີຍແຫຼະ ມັນ ຝົນມັນ. ສະບາຍດີພີ່ນ້ອງແດ່. ສະບາຍດີພີ່ນ້ອງ. ຫວ່ານເຂົ້າແລ້ວມື້ທຳອິດພີ່ນ້ອງເອີຍ. ມັນກໍເຮັດມື້ແລກເນາະ. ໝາກດິນນະມັນຢາກຄາດຍາກ ເພາະມັນເປັນກ້ອນໃຫຍ່ ມັນເປັນດິນໜຽວເດ້. ມັນນ້ຳມາກໍແຫ້ງ. ດິນສະໝາດ ອັນນີ້ແຫຼະ ມັນຊິແຫ້ງກໍບໍ່ແຫ້ງ ດີໄຖຍາກ ໜັກອີກເນາະ. ມັນໜຽວ ຊາຍແກມຕົງ ບໍ່ລົງທາງລຸ່ມ ກໍຊິໄຖແດ່ຢູ່ດອກ ເປັນຂີ້ດິນຊາຍ. ຊາຍລ້ວນນີ້ມັນຄາດງ່າຍ ຊາຍລ້ວນໄຖກໍງ່າຍ ມັນແຕກໂລດເດ້. ອັນນີ້ເປັນກ້ອນເບລີເບລີເລີຍ. ຂະໜາດວ່າມື້ນັ້ນ ເປັນຄ້າຍໆດິນດຳດິນໜຽວ. ລອງຄາດພຸ້ນຍາວໆ ໄປສອງລຳເອົາ. ຄາດຍາວພັດບໍ່ໄດ້ ທາງກາງມັນບໍ່ນັ້ນ. ຕ້ອງໄດ້ຄາດຕັດຖົມກາງ ເພາະວ່າເຮົາເຮັດຄອງທາງກາງອັນນີ້ເດ້. ເອົາເຄິ່ງກາງເຂົ້າໄປສອງເທື່ອ ເຄິ່ງກາງ ອີກລົງ ຄຸມລົງເລີຍ ໃຫ້ມັນຄາບຄອງມັນນະເດ້. ຄາດນະ ຄາບໄດ້ຢູ່ສ່ຳນັ້ນ. ເຟືອງມັນພັດຫຼາຍເນາະ ມັນຕິດຄາດ. ເຟືອງ ຢ່າມັນແຫຼະ ມັນໜ້າກະເນົ່າເຟືອງ ກວ່ານ້ຳແທ້ ມັນພັດຊິລາກເຂົ້າເມັດເຂົ້າໄປເລີຍເບິດຫັ້ນຕິ. ເວລາຄາດແລ້ວມັນຕິດຄາດ ແລ້ວມັນລາກເມັດເຂົ້າໄປນຳ. ມັນດອກຫວ່ານໜາຢູ່ ຫວ່ານຫຼາຍຢູ່. ແມ່ນຢູ່ ຫວ່ານຕົມແຮງກະເຕັກແລ້ວ ມັນຊິໄປນຳພຸ້ນແຫຼະ ມັນບໍ່ໄປດອກ. ອີພໍ່ຫວ່ານເຂົ້າໜາຂະໜາດທີ່ ບັດຮອງໝໍໂອມນະ ມາຫວ່ານນະ ພໍ່ໃຫຍ່ມາຫວ່ານນະ ຫ່າງໆໜຶ່ງໃດ. ເຈົ້າຫວ່ານແນວນີ້ ຂອງລາວນະ ປະມານສອງໄຮ່ຂອງລາວ ລາວຫວ່ານນະ. ໄຮ່ນ້ອຍໆ ຊ່ຳນີ້ນະ ພໍ່ນ້ອງບອຍຫວ່ານນະ ໄຮ່ລະກະຕ່າ ນີ້ເດ້ ກະຕ່ານີ້ ກະຕ່ານີ້ເລີຍ ເຕັມຢ່າງນີ້ເລີຍ. ກໍມື້ນີ້ພໍ່ນ້ອງບອຍຊິບໍ່ໄດ້ຄຸມຫຍ້າເດີພີ່ນ້ອງເດີ ບາດຊ່ວງເດືອນ 9 ພຸ້ນແຫຼະ ພໍ່ນ້ອງບອຍຊິຕັດລົງເລີຍ ບາດຫຍ້າມັນອອກດອກ ຕັດຂາຫຍ້າເລີຍເນາະ. ດຽວຈັ່ງສີດຢາບໍ່ ທີ່ວ່າມັນຄຸກເຂົ້າມັນຂຶ້ນແຫຼະ ບັດເຮົາຕັດມັນກະ ຕົ້ນໃດມັນນ້ອຍມັນກະບໍ່ຂຶ້ນ ກໍຂຶ້ນແຕ່ຕົ້ນໃຫຍ່ມັນສົມບູນ ມັນກະຕ່າງເຍີກັນໄປເລີຍ. ຄັນເຮົາບໍ່ຕັດດີບໍ່ ກະດີຢູ່ ແຕ່ເຮົາຕັດເດ້ ກະດີຫຼາຍຢ່າງ ໜຶ່ງມາກະໄດ້ຫຍ້ານະບໍ່ມີ. ສອງມາບັດເວລາເຮົາກ່ຽວເຮົາຕັດນະ ກະຕັດງ່າຍ ຫຍ້າມັນນ້ອຍເນາະ. ຫຍ້າມັນນ້ອຍ ໃບມັນກະນ້ອຍ ຕັ້ງແຕ່ເຮົາຫວ່ານ ນັບເບິ່ງໂລດແຫຼະ ຕັ້ງແຕ່ເຮົາຫວ່ານ 3-4 ເດືອນ ເພື່ອຊິໄດ້ກ່ຽວ 4-5 ເດືອນ 6 ເດືອນພຸ້ນແຫຼະ ເຂົ້າອັນນີ້ ມັນເດືອນ 12 ເຮີ້ຍ ມັນບໍ່ຄືເຂົ້າດໍເດ້ ເຂົ້າດໍເຮົາ 3-4 ເດືອນແລ້ວມັນອອກ ນີ້ມັນເປັນເຂົ້າກາງນີ້ນະ ພໍດີວິດຝົນ ພໍດີພີ່ນ້ອງ. ເຂົ້າກະ ພໍ່ນ້ອງບອຍກະບໍ່ໄດ້ແຊ່ເລີຍ ຊຸບນ້ຳຂຶ້ນມາແລ້ວກະມາຫວ່ານເລີຍ ເປັນແບບນີ້ ເລືອກເອົາແຕ່ເມັດລີບມັນອອກ ເອົາແຕ່ເມັດຕົງໆມັນພີ່ນ້ອງ ຫວ່ານ. ນີ້ ປະມານນີ້ ຊຸບນ້ຳຫວ່ານເລີຍ ຊຸບນ້ຳ ລາງຄົນເຂົາຜັດເອົາ ມັນໝົດຍຸກຜັດແລ້ວພີ່ນ້ອງເອີຍ ເພື່ອຊິຜັດແລ້ວເປັນກະສອບສອງກະສອບເນາະ ສາມສອບນີ້ລົງຜູ້ດຽວເທົ່ານັ້ນກະເຊີຂຶ້ນມາໂລດ. ຜັດໃສ່ກະດົ້ງຫັ້ນນະ? ໂອ້ ຜັດໃສ່ກະດົ້ງເລີຍ ແຕ່ກີ້ເພິ່ນຜັດ ຜັດແຫ້ງໆນະບໍ? ຜັດແຫ້ງໆນີ້ແຫຼະ ເພື່ອຊິໄດ້ສອບໜຶ່ງ ເພື່ອຊິໝົດສອບໜຶ່ງ ລອງເບິ່ງຊັ້ນແຫຼ້ວ ອັນນີ້ເທຈວດລົງໄປແລ້ວເປີດນ້ຳໃສ່ ຂະລົນຂະລົນໂລດ ເຊີອອກເຊີອອກ ຕົວໃດມັນຟູ ຕົວໃດມັນຟູມັນກະເມັດລີບເນາະ ເຊີອອກເຊີອອກໂລດ. ພັດທະນາໄປເລື້ອຍໆນີ້ແຫຼະ ເວລາຍ່າງກໍຄຸນໄປເອົາຈົກມາໃຫ້ພໍ່ເດີ. ນີ້ພໍ່ຈະ ໄປຖ້າເບິ່ງບ່າວອ້ວນໄຖຄາດນາກ່ອນນີ້ ມາແລ້ວບ່າວອ້ວນນີ້ ບ່າວອ້ວນມາຄາດນາແລ້ວໄດ໋ນີ້ນະພີ່ນ້ອງ ໃຫ້ບ່າວອ້ວນຄາດແດ່ນະ ບ່າວອ້ວນຢາກຄາດໂຊປ້າລຸງນີ້ນະ ນີ້ນະ ໂອ້ ໃຫ້ບ່າວອ້ວນຄາດແດ່ ໃຫ້ບ່າວອ້ວນຄາດແດ່ນະ. ເອົາແລ້ວ ບ່າວອ້ວນເຮັດແລ້ວ. ສູງເດ້ອ້ວນເອີຍ ລົດໄຖອ້າຍນີ້. ນັ້ນໆ ຢາກດັບລົດໄຖແຫຼະ ໄປດັບນີ້ໃຫ້ຕິດເອງໂລດໄດ໋ອ້ວນເອີຍ. ໂອ້ ສະບາຍດີປ້າລຸງ. ຊື່ຫຍັງນີ້ ແນະນຳໂຕແດ່ຕິ. ຊື່ໂອມເນາະ. FC ເພິ່ນກໍຢາກຮູ້ ຜູ້ນັ້ນຜູ້ນີ້ຊື່ຫຍັງ. ກະເລັ່ງທຳແມ. ບໍ່ເລັ່ງມັນ ມັນກໍບໍ່ເລັວລະເນາະ. ບັດຄາດທາງຍາວຈັ່ງເລັ່ງມັນ. ເລັ່ງແລ້ວບ່າວອ້ວນເຮົາ. ບໍ່ ກະຢ່າມັນແຫຼະ ເພາະວ່າຈັ່ງຄາດຂຶ້ນມາທາງເທິງ ແລ້ວຈັ່ງເອົາໄຮ່ນີ້ລົງ ເລີຍຈັ່ງມາເອົາໄຖລົງອີກເລີຍ ຄາດເລີຍ. ຫຼາຍເຕີບຢູ່ເດ້ນີ້ ໃນຄອກນີ້ກໍໄດ້ຫຼາຍສອບເຕີບເລີຍ 50 ກວ່າສອບພຸ້ນ ໃນຄອກນີ້ນະ ສະເພາະໃນຄອກ. ຖືວ່າໄດ້ຫຼາຍເຕີບເລີຍເນາະ 50. ໄດ້ຫຼາຍເຕີບຢູ່ໃນຄອກ. ປີກາຍນີ້ເຂົ້າມັນຂີ້ຮ້າຍ ກໍເລີຍໄດ້ແຕ່ 50 ສອບ. ປົກກະຕິນະ 70 60 ບວກ. ນີ້ກໍຊິເກັບພາບບັນຍາກາດໄວ້ສ່ຳນີ້ລະເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງບອຍແດ່ເດີ. ດຽວ EP ໜ້ານ້ອງບອຍຊິພາໄປຫວ່ານແຫຕຶກປາມາສູ່ໝູ່ນ້ອງບອຍກິນຕອນທ່ຽງເນາະ. ບາຍບາຍເດີ.